ສະມາຄົມການແພດນາລີເວດສູຕິສາດລາວ ໄດ້ຈັດກອງປະຊຸມເພື່ອແລກປ່ຽນຄວາມຮູ້, ຖອດຖອນບົດຮຽນ ແລະ ປະສົບການຕ່າງໆ ທີ່ພົບຢູ່ແຕ່ລະໂຮງໝໍໃນທົ່ວປະເທດ. ກອງປະຊຸມວິຊາການຕໍ່ເນື່ອງຂອງສະມາຄົມການແພດນາລີເວດສູຕິສາດລາວ ຄັ້ງທີ 16 ຈັດຂຶ້ນໃນວັນທີ 28 ພຶດສະພາ 2025 ທີ່ນະຄອນຫຼວງວຽງຈັນ ພາຍໃຕ້ຫົວຂໍ້ ການແກ້ໄຂສິ່ງຄ້າງຄາທາງດ້ານນາລີເວດສູຕິສາດສຳລັບອະນາຄົດ ໂດຍການເປັນປະທານຂອງ ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ ແລະ ດຣ. ນາງ ແກ້ວເກດທອງ ພົງສະຫວັນ ປະທານສະມາຄົມການແພດນາລີເວດສູຕິສາດລາວ, ມີບັນດາຄູອາຈານຊ່ຽວຊານ ແລະ ແພດປະສູດພະຍາດຍິງຈາກທົ່ວປະເທດເຂົ້າຮ່ວມ. ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ ກ່າວວ່າ ກອງປະຊຸມວິຊາການຕໍ່ເນື່ອງຄັ້ງນີ້ ຈັດຂຶ້ນ ແລະ ດຳເນີນທ່າມກາງບັນຍາກາດທີ່ທ່ານໝໍປະສູດພະຍາດຍິງ ກຳລັງຂຸ້ນຂ້ຽວແຂ່ງຂັນສ້າງຜົນງານປະກອບສ່ວນເຂົ້າໃນແຜນຍຸດທະສາດສາທາລະນະສຸກ ເພື່ອໃຫ້ບັນລຸຕາມຕົວຊີ້ບອກທີ່ໄດ້ວາງໄວ້. ຫົວຂໍ້ຂອງກອງປະຊຸມເປັນບັນຫາທີ່ມີຄວາມໝາຍ, ຄວາມສຳຄັນຫຼາຍໃຫ້ແກ່ແພດໝໍທາງດ້ານນາລີເວດສູຕິສາດລາວ ກໍຄືທົ່ວປະເທດ ທີ່ຈະໄດ້ນຳໄປປັບປຸງ ແລະ ຄຸ້ມຄອງສຸຂະພາບຂອງແມ່ຍິງຖືພາ ແລະ ແມ່ຍິງລາວ ໃຫ້ໄດ້ຮັບການບໍລິການ ແລະ ການປິ່ນປົວທີ່ດີທົ່ວປະເທດ. ກອງປະຊຸມຂອງສະມາຄົມການແພດນາລີເວດສູຕິສາດລາວ ມີເປົ້າໝາຍເພື່ອດູແລແມ່ຍິງຖືພາ ແລະ ແມ່ຍິງລາວ ໃຫ້ມີສຸຂະພາບທີ່ສົມບູນ ດ້ວຍການປິ່ນປົວທີ່ມີຄຸນນະພາບຕາມມາດຕະຖານສາກົນ ເພື່ອຊ່ວຍຫຼຸດຜ່ອນການເຈັບເປັນ ແລະ ເສຍຊີວິດຂອງແມ່ ແລະ ຍັງເປັນບ່ອນເພີ່ມພູນຄວາມຮູ້ຄວາມສາມາດ ໃຫ້ແກ່ທ່ານໝໍທີ່ເຮັດໜ້າທີ່ປິ່ນປົວປະສູດພະຍາດຍິງ ໄດ້ແລກປ່ຽນຄວາມຮູ້, ຖອດຖອນບົດຮຽນເຊິ່ງກັນແລະກັນ, ພ້ອມທັງປະສົບການຕ່າງໆທີ່ພົບຢູ່ແຕ່ລະໂຮງໝໍໃນທົ່ວປະເທດ. ເນື່ອງຈາກການເສຍຊີວິດຂອງແມ່ຍັງເປັນເງື່ອນໄຂໜຶ່ງທີ່ຈະເຮັດໃຫ້ປະເທດລາວຫຼຸດພົ້ນອອກຈາກຄວາມທຸກຍາກໃນປີ 2030 ທີ່ລັດຖະບານໄດ້ວາງໄວ້. ເຖິງວ່າໃນໄລຍະຜ່ານມາ ອັດຕາການຕາຍຂອງແມ່ຈະຫຼຸດລົງຢ່າງຕໍ່ເນື່ອງກໍຕາມ, ແຕ່ກໍຍັງບໍ່ທັນບັນລຸຕາມເປົ້າໝາຍທີ່ໄດ້ກຳນົດໄວ້. ສະນັ້ນ, ວຽກງານການປ້ອງກັນ ແລະ ສົ່ງເສີມສຸຂະພາບແມ່ຍິງ ແລະ ແມ່ຖືພາ ແມ່ນມີຄວາມສຳຄັນຫຼາຍ ເພື່ອເຮັດໃຫ້ແມ່ຍິງລາວເຮົາມີສຸຂະພາບທີ່ດີ. ນອກນັ້ນ, ເພື່ອບັນລຸເປົ້າໝາຍດັ່ງກ່າວໄດ້, ຈຳເປັນຕ້ອງຮຽກຮ້ອງໃຫ້ມີສ່ວນຮ່ວມຂອງທຸກພາກສ່ວນທີ່ກ່ຽວຂ້ອງ ທັງພາຍໃນ ແລະ ສາກົນ, ພ້ອມທັງການຮ່ວມມືທີ່ດີຂອງປະຊາຊົນ. ດຣ. ນາງ ແກ້ວເກດທອງ ພົງສະຫວັນ ປະທານສະມາຄົມການແພດນາລີເວດສູຕິສາດລາວ ໃຫ້ຮູ້ວ່າ ນັບແຕ່ມື້ສ້າງຕັ້ງສະມາຄົມໃນປີ 2006 ເຖິງປີ 2025 ສະມາຄົມມີແພດຊ່ຽວຊານປະສູດພະຍາດຍິງຂັ້ນ 1 ທັງໝົດ 117 ຄົນ, ສູນກາງ 85 ຄົນ, ຕ່າງແຂວງ 92 ຄົນ ແລະ ກຳລັງຮຽນໃນປີ 2025 ມີ 39 ຄົນ. ສ່ວນແພດຊ່ຽວຊານຂັ້ນ 2 ແມ່ນກຳລັງກະກຽມຫຼັກສູດ ແລະ ອາຈານສອນໃນມະຫາວິທະຍາໄລ ໃນທາງດ້ານວິຊາການ. ເຫັນວ່າທ່ານໝໍແພດຊ່ຽວຊານປະສູດພະຍາດຍິງ ແມ່ນມີຄວາມເຂັ້ມແຂງໃນລະດັບມາດຕະຖານຂອງຂົງເຂດໃນການໃຫ້ບໍລິການປິ່ນປົວ ຫາກມີກໍລະນີທີ່ຄົນເຈັບມີອາການສຸກເສີນຕ່າງໆ.